ແລະ ພ້ອມດຽວກັນນັ້ນ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງ 15 ແຂວງຈຳປາສັກ ຄະນະທີ 2 ນັ້ນ ກໍຍັງໄດ້ຫາສຽງ ແລະ ພົບປະກັບຜູ້ມີສິດເລືອກຕັ້ງຢູ່ທາງກຸ່ມ 3 ດອນຕະຫຼາດ ເມືອງຈຳປາສັກ. ການພົບປະຜູ້ມີສິດເລືອກຕັ້ງຄັ້ງນີ້ໄດ້ຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຕໍ່ມາຄະນະຜູ້ສະໝັກກໍໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໂດຍຈະສືບຕໍ່ເອົາໃຈໃສ່ລົງໃກ້ຊິດຕິດແທດກັບທ້ອງຖິ່ນຮາກຖານ ເພື່ອປະກອບສ່ວນຊຸກຍູ້ຊ່ວຍເຫຼືອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ມີຢູ່ມີກິນ, ເອົາໃຈໃສ່ແກ້ໄຂບັນຫາພື້ນຖານໂຄງລ່າງ, ບັນຫາການສຶກສາ, ສາທາລະນະສຸກ ແລະ ການສ້າງວຽກເຮັດງານທຳ ເພື່ອເຮັດໃຫ້ປະຊາຊົນມີອາຊີບທີ່ໝັ້ນຄົງ ແລະ ມີລາຍຮັບທີ່ແນ່ນອນ, ສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ຈາກນັ້ນກໍໄດ້ຮັບຟັງຄຳເຫັນ ແລະ ບາງຄຳສະເໜີຂອງຜູ້ມີສິດເລືອກຕັ້ງຕື່ມ. ພ້ອມນີ້ຜູ້ຮັບສະໝັກເລືອກຕັ້ງໄດ້ຍົກໃຫ້ເຫັນພາລະບົດບາດ, ສິດ, ໜ້າທີ່ ແລະ ຄວາມໝາຍສຳຄັນຂອງສະພາແຫ່ງຊາດ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍເພື່ອປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ. ໜຶ່ງສຽງຂອງທ່ານມີຄວາມໝາຍສຳຄັນ, ການໄປໃຊ້ສິດເລືອກຕັ້ງແມ່ນພັນທະ ແລະ ໜ້າທີ່ອັນສຳຄັນຂອງພົນລະເມືອງລາວທຸກຄົນ. ເລືອກຄົນດີມີຄວາມຮູ້ຄວາມສາມາດເຂົ້າສູ່ສະພາ ເພື່ອເປັນຕົວແທນໃນການປົກປ້ອງຜົນປະໂຫຍດໃຫ້ແກ່ປວງຊົນ, ຮັບໃຊ້ພໍ່ແມ່ປະຊາຊົນ ແລະ ພັດທະນາທ້ອງຖິ່ນໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວ. ຈົ່ງພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ 100 ສ່ວນຮ້ອຍ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີທັງໝົດ 20 ທ່ານ, ຍິງຫ້າທ່ານ. ໃນນັ້ນເລືອກເອົາ 15 ທ່ານ, ຂີດອອກຫ້າທ່ານ. ກຸ່ມ 3 ດອນຕະຫຼາດ ເມືອງຈຳປາສັກ ມີສີ່ບ້ານຄື ບ້ານໜອງໝາກແກ້ວ, ໂນນທ້າຍ, ນາສະຫວ່າງ ແລະ ບ້ານທ່າແຕງເທິງ. ສຳລັບບ້ານໜອງໝາກແກ້ວ, ທ່ານ ຄຳວົງ ຂັດຕະວົງ ເລຂາພັກບ້ານ, ນາຍບ້ານບ້ານໜອງໝາກແກ້ວ ໃຫ້ຮູ້ວ່າ ບ້ານໜອງໝາກແກ້ວ ມີ 78 ຄອບຄົວ, ມີ 86 ຫຼັງຄາເຮືອນ, ມີພົນລະເມືອງທັງໝົດ 524 ຄົນ, ຍິງ 224 ຄົນ. ໃນນັ້ນ ຜູ້ມີສິດປ່ອນບັດເລືອກຕັ້ງ 267 ຄົນ, ຍິງ 118 ຄົນ.